ປັດຈຸບັນພະຍາດໄຂ້ເລືອດດຳກຳລັງລະບາດຢູ່ປະເທດໃກ້ຄຽງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງພະຍາດດັ່ງກ່າວເປັນພະຍາດຕິດແປດຮ້າຍແຮງຊະນິດໜຶ່ງ ທີ່ເກີດກັບສັດລ້ຽງລູກດ້ວຍນົມ ເຊັ່ນ ງົວ, ຄວາຍ, ໝູ, ແບ້ ແລະ ອື່ນໆ, ເຊິ່ງເຮັດໃຫ້ສັດລ້ຽງຕາຍເປັນຈຳນວນຫຼາຍ. ດັ່ງນັ້ນ, ເພື່ອກະກຽມຄວາມພ້ອມຮັບມື ແລະ ເພື່ອເປັນການເຝົ້າລະວັງ, ປ້ອງກັນ ແລະ ສະກັດກັ້ນພະຍາດໄຂ້ເລືອດດຳ ບໍ່ໃຫ້ແຜ່ລາມເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືນະຄອນຫຼວງວຽງຈັນ, ທ່ານ ແສງເພັດ ຈັນທະເສນ ຫົວໜ້າຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ໃນວັນທີ 6 ພຶດສະພາ 2025 ນີ້ວ່າ. ພາຍຫຼັງທີ່ໄດ້ຮັບເນາະ ຂ່າວວ່າມີການລະບາດຂອງພະຍາດໄຂ້ເລືອດດຳເນາະ ຢູ່ປະເທດຕົ້ນທາງ ປະເທດອັນເພື່ອນບ້ານຫັ້ນເນາະ ແລ້ວພວກເຮົາກໍໄດ້ຂຸ້ນຂ້ຽວແລ້ວເນາະ ມີການເຝົ້າລະວັງຢ່າງເຄັ່ງຄັດເນາະ ໂດຍສະເພາະແມ່ນເຮົາອີງໃສ່ແຈ້ງການຂອງກະຊວງກະສິກຳຫັ້ນ ແລ້ວກະແຈ້ງການຂອງກົມລ້ຽງສັດ ແລະ ການປະມົງ ແລ້ວກະແຈ້ງການຂອງພະແນກກະສິກຳປ່າໄມ້ນະຄອນຫຼວງວຽງຈັນຫັ້ນເນາະ ພວກເຮົາໄດ້ມີຈຸດເນາະ ເລັງໃສ່ເລື່ອງການເຝົ້າລະວັງນີ້ເປັນຫຼັກເນາະ ດຽວນີ້ເນາະ ວ່າເພື່ອປ້ອງກັນບໍ່ໃຫ້ມັນລະບາດ ຫຼືວ່າບໍ່ໃຫ້ມັນແຜ່ລາມເຂົ້າມາຫັ້ນນະເນາະ ໂດຍສະເພາະແມ່ນພວກເຮົາໄດ້ສຸມໃສ່ເລື່ອງການເຄື່ອນຍ້າຍສັດເຂົ້ານະຄອນຫຼວງວຽງຈັນນີ້ ເພາະວ່າຢູ່ນະຄອນຫຼວງວຽງຈັນນີ້ຍັງໄດ້ນຳສັດເຂົ້າມາທາງພາກໃຕ້ ກະໂດຍສະເພາະກະແມ່ນຢູ່ໃນເຂດໃກ້ການລະບາດຫັ້ນແຫຼະເນາະ ເພາະສະນັ້ນຈຶ່ງພວກເຮົາ ໂຕນີ້ພວກເຮົານີ້ແມ່ນເອົາໃຈໃສ່ເນາະ ທີ່ສຸດເລີຍເນາະ ແລະ ອັນທີສອງມາເນາະ ແລ້ວພວກເຮົາກະໄດ້ສຸມໃສ່ໃນການລົງຕິດຕາມການລ້ຽງສັດຂອງປະຊາຊົນຫັ້ນເນາະ ໂດຍສະເພາະແມ່ນຢູ່ເມືອງທີ່ມີການລ້ຽງສັດໃຫຍ່ຫຼາຍນະເນາະ ເມືອງນາຊາຍທອງ ເມືອງປາກງື່ມ ບໍ່ ເມືອງສັງທອງເນາະ ເປັນຕົ້ນເນາະ ອັນນັ້ນກໍແມ່ນວຽກໜຶ່ງທີ່ພວກເຮົາກໍຕ້ອງໄດ້ສຸມໃສ່ຄືກັນເນາະ ແລ້ວອັນທີສາມມານີ້ເນາະ ແມ່ນພວກເຮົານີ້ແມ່ນໄດ້ເຂັ້ມງວດ ເຂັ້ມງວດອີ່ຫຼີອັນນີ້ເນາະ ໂດຍສະເພາະແມ່ນສັດທີ່ຈະເອົາເຂົ້າຂ້າຢູ່ໃນໂຮງຂ້າສັດຫັ້ນເນາະ ພວກເຮົາຕ້ອງໄດ້ກວດກ່ອນການຂ້ານີ້ແມ່ນໃຫ້ມີຄວາມປອດໄພທີ່ສຸດນະເນາະ ແກ່ຜູ້ບໍລິໂພກ ເພື່ອພວກເຮົາຊິເຮັດໃຫ້ຜູ້ບໍລິໂພກຫັ້ນເຊື່ອໝັ້ນໄດ້ຈັ່ງໃດວ່າ ຊີ້ນຢູ່ໃນຕະຫຼາດນີ້ມັນຊິມີຄວາມປອດໄພຫັ້ນເນາະ ແມ່ນສັດກ່ອນເຂົ້າໂຮງງານຂ້າສັດນີ້ແມ່ນພວກເຮົາເຂັ້ມງວດທີ່ສຸດ ກວດກາລະອຽດທີ່ສຸດເລີຍ ຮອດແຫຼ່ງທີ່ມາຂອງສັດມາແຕ່ໃສເນາະ ເບິ່ງອາການຂອງສັດທຸກຢ່າງ ແລ້ວພວກເຮົາຈັ່ງຊິອະນຸຍາດໃຫ້ເຂົ້າຂ້າ ຫຼັງຈາກຂ້າແລ້ວພວກເຮົາຍັງກວດເລື່ອງຊິ້ນສ່ວນສັດ ຊາກສັດນີ້ອີກລະອຽດອີກ ວ່າມີຈຸດບ່ອນໃດ ມີຮ່ອງຮອຍບ່ອນໃດ ແມ່ນຫຍັງແດ່ເນາະ ແຕ່ຖ້າວ່າພົບຮ່ອງຮອຍແມ່ນຫຍັງ ພວກເຮົາກໍຊິເດັດຂາດເລີຍ ບໍ່ໃຫ້ອອກຈຳໜ່າຍ ມີແຕ່ທຳລາຍຖິ້ມຢ່າງດຽວ. ອັນນັ້ນມາດຕະການທີສາມຂອງພວກເຮົາເນາະ. ມາດຕະການທີສີ່ຂອງພວກເຮົາກໍແມ່ນນີ້ແຫຼະເນາະ ປ້ອງກັນການລັກລອບເນາະ ມັນກໍອາດຈະມີການລັກລອບບໍ່ ມີຫຍັງບໍ່ ອາດຈະມີການລະບາດ ແລ້ວກໍລັກລອບເນາະ ເພາະວ່າຊາຍແດນເຮົາມັນຕິດຈອດກັນຫຼາຍເດ້ເນາະ ກັບປະເທດເພື່ອນບ້ານຫັ້ນເນາະ. ອັນນີ້ການລັກລອບຕາມຊາຍແດນ ບໍ່ວ່າການລັກລອບຕາມເຂົ້າຕາມຈຸດດ່ານຕ່າງໆ ອັນນີ້ພວກເຮົາກໍໄດ້ກຳຊັບລະເນາະ ບອກຊີ້ນຳແລ້ວເນາະ ຢູ່ບັນດາດ່ານທ້ອງຖິ່ນ ດ່ານປະເພນີ ດ່ານສາກົນເນາະ ແມ້ແຕ່ຈຸດກວດກາສັດເຂົ້ານະຄອນຫຼວງວຽງຈັນ ຄືຢູ່ເມືອງປາກງື່ມ ແລ້ວກະຢູ່ເມືອງສັງທອງນີ້ ຄັນເປັນໄປໄດ້ ພວກເຮົາຊິຕັ້ງຈຸດກວດກາຈຸດໜຶ່ງອີກ ຢູ່ທາງເມືອງສັງທອງນີ້ເນາະ ພວກເຮົາກໍກຳລັງປະສານງານກັນຢູ່ຕອນນັ້ນເນາະ. ນອກຈາກນີ້ຍັງໄດ້ລົງຊຸກຍູ້ສົ່ງເສີມການສັກຢາປ້ອງກັນໃຫ້ແກ່ສັດລ້ຽງ ໂດຍສະເພາະພະຍາດໄຂ້ເລືອດດຳ ແລະ ໄດ້ລົງເຜີຍແຜ່ໃຫ້ສັດຕະວະແພດບ້ານ, ນາຍບ້ານ ຖ້າພົບເຫັນສັດເຈັບເປັນ ແລະ ຕາຍຜິດປົກກະຕິ ຫ້າມເດັດຂາດບໍ່ໃຫ້ຂ້າຄົວ, ຕ້ອງໄດ້ລາຍງານໃຫ້ນາຍບ້ານຮັບຮູ້ ແລະ ໃຫ້ສັດຕະວະແພດເມືອງລົງໄປກວດກາ ເພື່ອເກັບກຳຕົວຢ່າງມາວິໄຈ ເພື່ອໃຫ້ໝັ້ນໃຈວ່າສັດທີ່ຕາຍນັ້ນບໍ່ໄດ້ຕາຍຍ້ອນພະຍາດໄຂ້ເລືອດດຳ. ເນາະ ນາຍບ້ານເນາະ ຖ້າພົບເຫັນສັດເຈັບ ສັດຕາຍຜິດປົກກະຕິ ຫ້າມເດັດຂາດບໍ່ໃຫ້ຂ້າຄົວແມ່ນຫຍັງ ຕ້ອງໄດ້ລາຍງານໃຫ້ນາຍບ້ານຊາບເນາະ ໃຫ້ນາຍບ້ານຮູ້ ແລ້ວກະສັດຕະວະແພດເມືອງເນາະ ແລ້ວລົງໄປກວດກາເນາະ ເພື່ອເກັບຕົວຢ່າງມາວິໄຈຢູ່ຫ້ອງວິໄຈພະຍາດສັດ ຄືວ່າຢູ່ກົມລ້ຽງສັດພີ້ເນາະ ເພື່ອໝັ້ນໃຈວ່າສັດທີ່ຕາຍຫັ້ນບໍ່ແມ່ນຕາຍຍ້ອນພະຍາດໄຂ້ເລືອດດຳເນາະ ແລ້ວກະພວກເຮົາກະແມ່ນທຳລາຍເນາະ ຊາກສັດຫັ້ນ ຕາມວິທີການຂອງວິຊາການນະເນາະ ຫ້າມເດັດຂາດບໍ່ໃຫ້ຂ້າຄົວລະ ເພື່ອໄປບໍລິໂພກເນາະ. ຖ້າພວກເຮົາເຫັນ ພວກເຮົາພົບເຫັນພວກຫຍັງ ກໍພວກເຮົາກໍຊິໃຊ້ມາດຕະການເດັດຂາດໄດ້ເນາະ ປັບໃໝລົງໂທດພຸ້ນແຫຼະເນາະ ອັນນີ້ເນາະ ຕາມກົດໝາຍທີ່ໄດ້ລະບຸໄວ້ວ່າ ສັດຕາຍຍ້ອນສາເຫດທີ່ບໍ່ຮູ້ສາເຫດນີ້ໄປຂ້າຄົວກິນນີ້ ຖືວ່າຜິດກົດໝາຍວ່າດ້ວຍການລ້ຽງສັດ ແລະ ການສັດຕະແພດຫັ້ນ ສະບັບປັບປຸງໃໝ່ນີ້ເນາະ. ອັນນັ້ນແມ່ນມາດຕະການທີ່ເນັ້ນໆເນາະ ກໍເພື່ອທີ່ຈະ ຮັບປະກັນໄປກວ່ານັ້ນອີກເນາະ ຖ້າວ່າເນາະ ຖ້າວ່າມັນມີການລະບາດ ຫຼື ມັນມີການເກີດຂຶ້ນຢູ່ຈຸດໃດຈຸດໜຶ່ງ ພວກເຮົາກໍຕຽມພ້ອມເນາະ. ອັນທີໜຶ່ງແມ່ນຄົນ ພະນັກງານນີ້ແຫຼະເນາະ ພະນັກງານວິຊາການນີ້ພວກເຮົາຕຽມແລ້ວດຽວນີ້ເນາະ. ອັນທີສອງມາແລ້ວແມ່ນເວົ້າເລື່ອງອຸປະກອນຮັບໃຊ້ຈຳນວນໜຶ່ງ ພວກເຮົາກໍຕຽມລະເນາະ ເພື່ອແມ່ນຫຍັງນະ ເຄື່ອງໄມ້ເຄື່ອງມືເນາະ ເຄື່ອງສີດພົ່ນຢາຂ້າເຊື້ອເນາະ ແລະ ພວກເຮົາກໍສັ່ງເດັດລະ ສັ່ງໄປແລ້ວເນາະ ຫຼືວ່າຊີ້ນຳໄປແລ້ວ ບັນດາດ່ານສາກົນທີ່ນຳເຂົ້າ ຖ້າມັນລະບາດຮ້າຍແຮງແທ້ ພວກເຮົາຊິມີການສີດຮອດຕີນລົດເນາະ. ພວກເຮົາກຳລັງໄປເຊັກໝົດລະ ເຄື່ອງພົ່ນຢາຂ້າເຊື້ອ ແລ້ວກະສັດ ລົດແກ່ສັດແກ່ຫຍັງທີ່ຂ້າມມານີ້ເນາະ ອາດຈະບໍ່ແມ່ນແກ່ງົວຄວາຍ ແກ່ຫຍັງທີ່ວ່າພະຍາດໄຂ້ເລືອດດຳມັກເກີດນຳນີ້ເນາະ. ສັດທຸກປະເພດທີ່ມາ ພວກເຮົາສີດຢາຂ້າເຊື້ອຢູ່ໃນທ່ານາແລ້ງອັນນີ້ເນາະ. ແລ້ວກະອັນພິເສດອີກອັນໜຶ່ງເນາະ ຢູ່ມື້ແລງນີ້ເນາະ ເວລາບ່າຍໂມງເຄິ່ງນີ້ເນາະ ພວກເຮົາໄດ້ຊິປະຊຸມກັນກັບເກົ້າຕົວເມືອງ ເພື່ອຊີ້ນຳແນະນຳເນາະ ແລ້ວກະມາດຕະການເນາະ ທີ່ພວກເຮົາຈະເຝົ້າລະວັງນີ້ເນາະ ຢ່າງເຄັ່ງຄັດນະ ໂດຍອີງຕາມສາມແຈ້ງການທີ່ໄດ້ເວົ້າມາຫັ້ນເນາະ ຄືແຈ້ງການທາງກະຊວງ ທາງກົມລ້ຽງສັດເນາະ ທາງກະຊວງກະສິກຳຫັ້ນ ກົມລ້ຽງສັດ ແລະ ການປະມົງ ແລ້ວກະຂອງພະແນກເຮົາອອກໄປແລ້ວເນາະ. ພະຍາດດັ່ງກ່າວນີ້ ຢາກບໍ່ຢາກກໍບໍ່ໃຫ້ມັນເກີດຂຶ້ນໃນນະຄອນຫຼວງວຽງຈັນເຮົາເດັດຂາດເນາະ. ພວກເຮົາກໍພະຍາຍາມສ່ຳທີ່ຈະສຸດຂີດແຫຼະເນາະ ສຸມກຳລັງໃສ່ເນາະ ຈັ່ງໃດກໍເດັດຂາດບໍ່ໃຫ້ມັນເກີດຢູ່ໃນນີ້ເນາະ. ຖ້າວ່າເກີດເນາະ ຖ້າວ່າເກີດ ແຕ່ວ່າພວກເຮົາກໍມີມາດຕະການທີ່ຄວບຄຸມບໍ່ໃຫ້ມັນແຜ່ລະບາດທີ່ກວ້າງອອກໄປໄດ້. ອັນນັ້ນແມ່ນມາດຕະການທີ່ພວກເຮົາວາງໄວ້ ແລະ ພວກເຮົາຊິນຳໄປເຜີຍແຜ່ຢູ່ເມືອງ ຢູ່ບ້ານເນາະ ຕະຫຼອດຮອດຊາວກະສິກອນຜູ້ລ້ຽງສັດ ພວກເຮົາຈະລົງໄປເນາະ. ຫຼັງຈາກພວກເຮົາປະຊຸມກັນແລ້ວຕອນບ່າຍນີ້ແລ້ວລະ ວັນພຸດເນາະ ວັນທີ 10 ວັນພຸດນີ້ປະມານວັນທີ 10 ເນາະ ພວກເຮົາຈະໃຫ້ແຕ່ລະເມືອງລົງແຕ່ລະບ້ານ ແຕ່ລະບ້ານເລີຍເນາະ. ອັນນັ້ນແມ່ນມາດຕະການຂອງນະຄອນຫຼວງວຽງຈັນເນາະ ເຮົາເນາະ ໂດຍສະເພາະກໍແມ່ນຂະແໜງລ້ຽງສັດ ແລ້ວກະພະແນກກະສິກຳປ່າໄມ້ນະຄອນຫຼວງວຽງຈັນເຮົາເນາະ ມີມາດຕະການທີ່ເຝົ້າລະວັງຫັ້ນເນາະ. ເພາະສະນັ້ນຈຶ່ງວ່າຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນເນາະ ຊາວຜູ້ລ້ຽງສັດເນາະ ດຽວນີ້ມັນກໍບໍ່ທັນໄດ້ເກີດເທື່ອເນາະ ບໍ່ທັນໄດ້ລະບາດເທື່ອເນາະ ຢູ່ປະເທດເຮົາເນາະ. ໂດຍສະເພາະແມ່ນພວກຂ້າພະເຈົ້າໄດ້ຕິດຕາມຂ່າວຢູ່ ແຕ່ເໜືອຮອດໃຕ້ຍັງບໍ່ມີການລະບາດເທື່ອ ຍັງບໍ່ມີການຕິດເຊື້ອເທື່ອສັດເນາະ. ແຕ່ພວກຈັ່ງໃດກໍຢ່າ ພວກເຮົາກໍໄດ້ປ້ອງກັນໄວ້ເນາະ. ສະນັ້ນບໍ່ໃຫ້ພໍ່ແມ່ປະຊາຊົນນັ້ນແຕກຕື່ນເນາະ ກໍຍັງສາມາດບໍລິໂພກໄດ້ແຫຼະ ຊີ້ນເນາະ ຢູ່ໃນຕະຫຼາດນະເນາະ. ແຕ່ການໄປຊື້ຊີ້ນຊື້ຫຍັງຢູ່ຕະຫຼາດຫຍັງກໍໃຫ້ສັງເກດ ອັນໃດມັນຜິດປົກກະຕິ ມີຈຸດດຳຈຸດແດງບໍ ຄືວ່າຈຸດທີ່ອັກເສບ ມີໜອງບໍ ມີຫຍັງທີ່ຊີ້ນບໍ່ປົກກະຕິ ຊີ້ນບໍ່ງາມນະເນາະ ມັນອາດຈະມີການລັກລອບມາບໍ ອັນນີ້ເຮົາກໍເວົ້າບໍ່ໄດ້ເນາະ. ພວກເຮົາກໍພະຍາຍາມຫຼີກລ່ຽງເນາະ ບໍ່ໃຫ້ບໍລິໂພກຊີ້ນອັນນັ້ນເນາະ. ແລ້ວກໍການບໍລິໂພກເນາະ ກໍໃຫ້ສຸກຫັ້ນແຫຼະເນາະ ກໍໃຫ້ກິນສຸກໄວ້ກ່ອນຫັ້ນແຫຼະ ໃນໄລຍະນີ້ເນາະ ກໍຫຼີກລ່ຽງການສຸກໆດິບໆຫັ້ນໄວ້ກ່ອນເນາະ. ອັນນີ້ແມ່ນຮຽກຮ້ອງມາທາງພໍ່ແມ່ປະຊາຊົນ ກໍຄືຊາວຜູ້ລ້ຽງສັດບໍ່ໃຫ້ແຕກຕື່ນເນາະ ມີສະຕິເນາະ ມີສະຕິຫັ້ນແຫຼະເນາະ. ບາງເທື່ອກໍໃນເຟສນັ້ນມັນກໍຂ່າວປອມກໍມີ ຂ່າວຈິງກໍມີ ອັນໃດກໍຢ່າງ ກໍໃຫ້ເຊື່ອທາງດ້ານວິຊາການພວກເຮົາເນາະ. ຖ້າມີເຫດການຫຍັງ ພວກເຮົາຊິໄດ້ແຈ້ງອອກເປັນໄລຍະໆໃຫ້ຊາບ. ເພື່ອຮັບປະກັນບໍ່ໃຫ້ນະຄອນຫຼວງວຽງຈັນເກີດມີການລະບາດຂອງພະຍາດໄຂ້ເລືອດດຳ, ທາງຂະແໜງລ້ຽງສັດ ແລະ ການປະມົງນະຄອນຫຼວງວຽງຈັນ ຍັງໄດ້ຈັດກອງປະຊຸມຮ່ວມກັບຫ້ອງການກະສິກຳ ແລະ ປ່າໄມ້ເກົ້າເມືອງ ເພື່ອປຶກສາຫາລື ແລະ ແນະນຳມາດຕະການເຝົ້າລະວັງຢ່າງເຂັ້ມງວດ. ພະຍາດໄຂ້ເລືອດດຳສາມາດຕິດຕໍ່ຈາກສັດສູ່ຄົນ ໂດຍການສຳຜັດ ແລະ ການບໍລິໂພກຊີ້ນສັດທີ່ຕິດພະຍາດ ແລະ ເຮັດໃຫ້ເສຍຊີວິດໄດ້.